ຫຼັງຈາກທີ່ 2 ເດືອນຜ່ານໄປເນາະທຸກຄົນເນາະ ເຮົາກໍເລີ່ມເກັບໝາກໂມເຮົາເນາະ ເຊິ່ງວ່ານີ້ເນາະ ເຮົາໃສ່ລໍ້ຍູ້ໂຕນີ້ມາ ນີ້ ເບື້ອງນັ້ນກໍເຂົາເຈົ້າກໍເກັບ ຢູ່ພຸ້ນເນາະ ບ່ອນແຈພຸ້ນ ບ່ອນລົດເຂົາເຈົ້າມາຮັບເອົາເນາະ ມາຮັບສົ່ງເອົາ ແມ່ຄ້າມາເອົາຮອດສວນເນາະທຸກຄົນເນາະ ໝາກໂມເຮົາມັນຂາຍຍົກໃຫ້ເຂົາເຈົ້າເດ້ ຂາຍນັບເປັນໜ່ວຍແຫຼະ ບໍ່ໄດ້ຂາຍຍົກນະ ເບື້ອງນີ້ກໍໝາກໂມ ເບື້ອງນີ້ ເຮົາກຳລັງເລີ່ມເກັບເນາະ ເລີ່ມເກັບແລ້ວ ເລີ່ມເກັບແລ້ວ ໝາກກໍຖືວ່າສົມຄວນເນາະ ມັນເປັນພັນແບບນີ້ເດ້ທຸກຄົນເດ້ ໝາກໂມເຮົາ ພັນໜ່ວຍອອກຍາວໆໜ້ອຍໜຶ່ງ ຄ້າຍໆຄືໂຕນບໍ ແຊບເນາະລຸ້ນນີ້ເນາະ ມັນຈະແຊບ ລຸ້ນນີ້ຖືວ່າໂອເຄເລີຍເນາະ ໝາກໂມລຸ້ນນີ້ມັນຈະບໍ່ໃຫຍ່ເດ້ເນາະ ມັນຈະເປັນແບບນີ້ແຫຼະ ຄ້າຍໆແບບນີ້ແຫຼະ ມັນເປັນນຳພັນມັນເນາະ ແນວພັນມັນ ເບື້ອງນັ້ນເນາະ ເບື້ອງນັ້ນກໍກຳລັງເກັບ ເຊິ່ງວ່າມີໜ່ວຍນ້ອຍໜ່ວຍໃຫຍ່ປະປົນກັນໄປເນາະ ກໍຖືວ່າສຳເລັດໄປດ້ວຍດີເນາະ ມື້ນີ້ກໍຮູ້ສຶກວ່າແດດຮ້ອນເລີຍ ມາເກັບໝາກໂມເນາະ ເບື້ອງນັ້ນ ສອງສວນເບື້ອງທາງຂ້າງຫັ້ນແມ່ນມື້ອື່ນເນາະ ມື້ອື່ນກໍເລີ່ມເກັບໃໝ່. ໂອເຄເນາະ ມາອັບເດດສວນໃຫ້ແຕ່ລະຄົນເບິ່ງ ເຮົາເລີ່ມເກັບອອກແລ້ວເນາະ ໝາກໂມເນາະ ເກັບອອກນີ້ກໍແລ້ວແຕ່ເນາະ ບາງຄົນກໍເອົາລົດຕອກລົງເລີຍ ແລ້ວບາງຄົນກໍອາດຈະເອົາລົດໃຫຍ່ ຫຼືລົດຮອນໄດກໍໄດ້ເນາະ ໃຫ້ລົງໄດ້ກໍໄດ້ ສວນເຮົານີ້ລົງໄດ້ສະບາຍເນາະ ຕັ້ງແຕ່ວ່າເຮົາເລືອກອອກເນາະ ເຮົາເລືອກເອົາໜ່ວຍແກ່ອອກ ໜ່ວຍອ່ອນເຮົາຍັງຈົ່ງໄວ້ຢູ່ເນາະ ໜ້າຈະແມ່ນອາທິດໜ້າເຮົາຈະໂລະອອກເບິດເລີຍ. ໂອເຄເນາະ ສຳລັບສວນເຮົາກະເລີ່ມເກັບຂຶ້ນກະໜ້າຈະປະມານນີ້.